ບໍ່ ມັນບໍ່ຕົງສະເປັກຕົງໃຈເຈົ້າຕິ ຫຼືວ່າຈັ່ງໃດ? ສ່ວນຫຼາຍກໍຊິມີແຕ່ແບບລຸ້ນດຽວກັນ ຫຼືວ່າກໍລຸ້ນນ້ອງຫັ້ນນະ. ໂອ້ ມັນກໍເລີຍບໍ່ຄ່ອຍຕົງ. ໂດຍ ມີແຕ່ລຸ້ນດຽວກັນ. ໂດຍ. ເຈົ້າບໍ່ມັກຕິລຸ້ນດຽວກັນກັບລຸ້ນນ້ອງ? ບໍ່ ບໍ່ມັກ. ບໍ່ມັກ. ໂອ້ ມາສ້າງວ່າແທ້ບາດນີ້ ເພິ່ນບໍ່ມັກລຸ້ນດຽວກັນພີ່ນ້ອງເອີຍ. ລຸ້ນດຽວກັນເອົາກັນໄປກໍບໍ່ ຄືຊິບໍ່ມີອະນາຄົດຫັ້ນນະ. ອໍ. ພີ່ນ້ອງເອີຍເນາະ ເຮົາກໍຊິຕັ້ງກ້ອງເນາະ ເພາະວ່າລາຍຍ້າຍຫ້າງເນາະ ຕັ້ງກ້ອງສຳພາດນ້ອງເພິ່ນ ໄປພ້ອມໆກັນເລີຍ. ເປັນຈັ່ງໃດພີ່ນ້ອງ ຄຸ້ນໜ້າຄຸ້ນຕາບໍ່? ນ້ອງເພິ່ນກໍຜູ້ຈົບຜູ້ງາມເດ້ ປ່ອຍໆຢູ່ ຮູ້ສຶກວ່າຊິເປັນລູກສາວຫຼ້າຢູ່ບໍ່ນີ້? ແມ່ນບໍ່? ໂດຍ. ເປັນລູກສາວຫຼ້າພີ່ນ້ອງເອີຍ. ເທີເດີ ນ້ອງຊື່ວ່າຈັ່ງໃດນະ? ຊື່ດາວ. ນ້ອງດາວ. ໂດຍ. ຊື່ນີ້ບໍ່ທຳມະດາ ຊື່ດາວ. ມັນກໍຊິຍາກແດ່ຈັກໜ້ອຍເນາະ ສຳລັບຜູ້ໃດທີ່ວ່າຢາກໄດ້ດາວມາຄອບຄອງນີ້ນະ. ຈັກໜ້ອຍບັດຊິວ່າໄດ້ແຕ່ດາວມີໄວ້ເບິ່ງກໍບໍ່ເປັນເອົາອີກເດ້ເນາະ ຊິເປັນດາວ ດາວເອົາມີໄວ້ເບິ່ງຫຍັງປະມານນີ້ຫັ້ນນະ. ເຈົ້າຄືມາຊື່ຢູ່ສູງແທ້ຊັ້ນດອກ ສາວດາວ ຜູ້ບ່າວຊິເອື້ອມມືເຖິງຢູ່ບໍ່ບາດນີ້. ສາວດາວ ປັດຈຸບັນນີ້ອາຍຸຈັກປີແລ້ວ ປີນີ້ 2025? ປີນີ້ອາຍຸເຕັມ 23 ປີ. 23 ປີ. ໂດຍ. ໂອ້ ເປັນສາວໂສດເນາະ? ໂດຍ. ອໍ ບໍ່ເຄີຍມີຄອບຄົວແມ່ນບໍ່? ບໍ່ເຄີຍ. ຍັງບໍ່ເຄີຍມີເທື່ອເນາະ? ໂດຍ. ປີນີ້ອາຍຸ 23 ປີເນາະ ເພິ່ນວ່າບໍ່ທັນມີຄອບຄົວ ແຕ່ກໍມີແບບວ່າໜຸ່ມໆນີ້ມາຈີບມາລົມຢູ່ບໍ່? ມີຢູ່ບໍ່? ມີຄົນມາມັກຢູ່ບໍ່? ກໍພໍມີຢູ່. ກໍມີເຂົ້າມາເລື້ອຍໆຢູ່. ຄົນທີ່ເຂົາມາມັກນີ້ ເຈົ້າກໍບໍ່ໄດ້ຫວັ່ນໄຫວນຳເຂົາບໍ່? ບໍ່. ມັນບໍ່ຕົງສະເປັກຕົງໃຈເຈົ້າຕິ ຫຼືວ່າຈັ່ງໃດ? ສ່ວນຫຼາຍກໍຊິມີແຕ່ແບບລຸ້ນດຽວກັນ ຫຼືວ່າກໍລຸ້ນນ້ອງຫັ້ນນະ. ໂອ້ ມັນກໍເລີຍບໍ່ຄ່ອຍຕົງ. ໂດຍ ມີແຕ່ລຸ້ນດຽວກັນ. ໂດຍ. ເຈົ້າບໍ່ມັກຕິລຸ້ນດຽວກັນກັບລຸ້ນນ້ອງ? ບໍ່ ບໍ່ມັກ. ບໍ່ມັກ. ໂອ້ ມາສ້າງວ່າແທ້ບາດນີ້ ເພິ່ນບໍ່ມັກລຸ້ນດຽວກັນພີ່ນ້ອງເອີຍ. ລຸ້ນດຽວກັນເອົາກັນໄປກໍບໍ່ ຄືຊິບໍ່ມີອະນາຄົດຫັ້ນນະ. ອໍ ຄືຊິບໍ່ມີອະນາຄົດ. ກໍບໍ່ວ່າແຫຼະເນາະ ຄົນເຮົາແບບວ່າມັນມັກບໍ່ຄືກັນພີ່ນ້ອງເອີຍ. ແມ່ນ. ລົດສະນິຍົມບໍ່ຄືກັນ ມັກບໍ່ຄືກັນ ແລ້ວກໍຄວາມຄິດກໍບໍ່ຄືກັນ. ບາງຄົນກໍຢາກໄດ້ຜູ້ໃຫຍ່ຫັ້ນນະ ຜູ້ທີ່ເຂົາໃຫຍ່ກວ່າເຮົາ ເປັນຜູ້ຫຼັກຜູ້ໃຫຍ່ຫັ້ນນະ. ບາງຄົນກໍຢາກໄດ້ລຸ້ນລາວຄາວດຽວກັນນະ ກໍແລ້ວແຕ່ມຸມມອງໃຜມັນ. ແລະໂຕເຈົ້າມື້ນີ້ຄືອອກມາເປີດໃຈເນາະ? ໂດຍ. ອອກມາເປີດໃຈພີ່ນ້ອງເອີຍ. ສະຖານະຕອນນີ້ໂສດສະໜິດບໍ່? ໂສດສະໜິດ. ໂສດສະໜິດ. ກະແນ່ນອນພີ່ນ້ອງເອີຍ ລາວນະ ຄົນແບບວ່າຜູ້ຈົບຜູ້ງາມກະແມ່ນຫັ້ນນະ ກະຕ້ອງມີຄົນແບບວ່າມາມັກມາແຊວ ແລ້ວກະຄົນສົນອົກສົນໃຈຫັ້ນນະ ແມ່ນບໍ່? ໂດຍ. ຖ້າວ່າ ຄືຜູ້ເຖົ້າເພິ່ນເວົ້າວ່າ ຄັນວ່າໄມ້ງາມນະ ຊິມີແນວສິງ ເຂົາວ່າ ໄມ້ງາມນະ ຫຍັງກໍມັກຢູ່ເດ້ ຄືກັນກັບຄົນງາມນີ້ແຫຼະ ໃຜກໍມັກຄົນງາມເດ້. ຜູ້ບ່າວສ່ວນມາກເຂົາກໍມັກຄົນງາມ. ກໍບໍ່ເປັນຫຍັງພີ່ນ້ອງເອີຍນະ ເປັນເລື່ອງຄວາມມັກຄວາມຮັກດອກເນາະ. ເຮົາມັກເຂົາໄດ້ ແຕ່ວ່າເຂົາຊິມັກເຮົາກັບຫຼືບໍ່ ແຄ່ນັ້ນລະ. ແມ່ນຢູ່. ເລື່ອງຂອງເລື່ອງມັນກໍເປັນແນວນັ້ນ. ເຂົ້າເລື່ອງເລີຍເນາະ. ກໍຄືອອກມາເປີດໃຈນີ້ ເຈົ້າຊິເລືອກຢູ່ບໍ່ ຊິເປັນໜຸ່ມລາວ ຫຼື ໜຸ່ມໄທ ຫຼື ທາງໃດກໍຕາມແຕ່? ບໍ່ເລືອກ. ເປີດໂອກາດໃຫ້ເບິດເນາະ. ໂດຍ. ເປີດໂອກາດໃຫ້ເບິດ. ໂດຍ. ຂໍແຕ່ເປັນລຸ້ນໃຫຍ່ກວ່າ. ໂອ້ ເປັນຄົນໃຫຍ່ກວ່າ. ຈະມັກຜູ້ຊາຍແບບໃດ? ມີຜູ້ຊາຍໃນສະເປັກບໍ່? ມັກຜູ້ຊາຍທີ່ເປັນຜູ້ນຳ. ເປັນຜູ້ນຳ. ເປັນຜູ້ໃຫຍ່ ນິໄສດີ ເຂົ້າກັບຄອບຄົວເຮົາໄດ້ ເຂົ້າກັບເຮົາໄດ້. ໂອ້ ຕ້ອງເອົາໃຈເຮົານຳບໍ່? ໂຕນີ້ ເອົາໃຈບໍ? ໂດຍ. ເອົາໃຈນຳເຮົາແດ່ກໍໄດ້ ແຕ່ວ່າສ່ວນຫຼາຍເຮົາກໍເອົາໃຈເຂົາຫຼາຍກວ່າ ຖ້າມີ. ບໍ່ ສ່ວນມາກຖ້າວ່າຄົນທີ່ເຂົາມັກເຂົາຮັກເຮົາ ເຂົາກໍເອົາໃຈເຮົາ. ແມ່ນ ຫັ້ນລະ ເຈົ້າກໍຕ້ອງເອົາໃຈເຮົາແດ່ຈັກໜ້ອຍ. ໂດຍ ເອົາໃຈໃສ່ໃຈເຮົາແດ່ຈັກໜ້ອຍ. ແມ່ນ. ເລື່ອງອາຍຸເດ ຈຳກັດຢູ່ບໍ່? ເລື່ອງອາຍຸກະ ໂດຍ ຂໍ 60 ກວ່າໜ້ອຍໜຶ່ງ. ໂອ້ 60 ກວ່າລົງມາ. ຮອດຈັກປີ ເຈົ້າ 23 ປີນີ້ ດຽວຊິຄຸຍຈັກປີ ຄັນວ່າລຸ້ນໃຫຍ່ນະ? ລຸ້ນໃຫຍ່ເຮົາຂໍເປັນປະມານ 38 ຂຶ້ນໄປ. ໂອ້ 38 ຊະບໍ່? 38 ຂຶ້ນໄປປະມານນີ້. ໂອ້ 38 ຂ້ອຍບໍ່ເຖິງນະ ສ່ຳຂ້ອຍ 37. ຢອກ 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 38 ພີ່ນ້ອງເອີຍ 60 ປາຍແລ້ວວ່າ. ຖ້າເກີດວ່າຜູ້ໃດເຂົ້າມາເບິ່ງມາຊົມເນາະ ຖ້າວ່າຕົງກົດເກນທີ່ວ່າເພິ່ນຕັ້ງເອົາໄວ້ນະ ພີ່ນ້ອງເອີຍ 30 ປາຍ 38 ຂຶ້ນເມືອຮອດ 60 ປະມານ 65 ນີ້ແຫຼະເນາະ ຢ່າງສູງສຸດກໍດີ. ໂດຍ. ຂໍຄົນທີ່ວ່າພ້ອມທີ່ຈະມາເປັນຜູ້ນຳ ແລະກໍດູແລເຈົ້າເນາະ. ໂດຍ. ດູແລເຈົ້າ ແລ້ວກໍເອົາໃຈໃສ່ ກໍຄືຮັກເຈົ້າ ຮັກຄອບຄົວເຈົ້າ. ຈະຢູ່ກັນຈັກຄົນ ສາວດາວ ຢູ່ໃນເຮືອນ? ເຮືອນມີກັນຢູ່ຫົກຄົນ. ມີແຕ່ຜູ້ຍິງເບິດບໍ່? ໂດຍ ຜູ້ຍິງໝົດເລີຍ. ຂາດແຕ່ຜູ້ຊາຍເນາະ. ໂດຍ. ຄືເປັນຜູ້ນຳຫັ້ນນະ. ແມ່ນ. ຜູ້ມາພາເຮັດພາສ້າງ ພີ່ນ້ອງເອີຍ. ແມ່ນ. ລຳບາກໄດ໋ ແບບວ່າຄອບຄົວມີແຕ່ຜູ້ຍິງ. ແມ່ນ ລຳບາກພໍ່ສຸດໆເລີຍ. ແມ່ນ ບັດງານໜັກໆນີ້ຊິຫາຜູ້ມາແບ່ງເບົານີ້ບໍ່ໄດ້ຫັ້ນນະ. ໄດ້ ກໍຊິແບບຫາລູກເຂີຍມາຊ່ອຍວຽກຊ່ອຍງານເພິ່ນ ແບ່ງເບົາພາລະເພິ່ນ. ຢາກມີຢູ່ບໍ່? ຢາກມີຫັ້ນແຫຼະ. ເຈົ້າພ້ອມແລ້ວດຽວນີ້? ພ້ອມ. ພ້ອມເລີຍບໍ່? ກໍຢາກໄດ້ຫາຄົນມາແບ່ງເບົາພາລະຊ່ອຍພໍ່ນີ້ແຫຼະ. ໂດຍ ໂດຍ ພ້ອມຊິລົມຊິຄຸຍ. ໂດຍ. ພ້ອມຊິສະຫຼະໂສດເລີຍບໍ່ ຫຼືວ່າຄຸຍໄປກ່ອນ? ຕ້ອງໃຊ້ເວລາກັນຈັກເດືອນ? ກໍຕ້ອງໃຊ້ເວລາກັນໄປກ່ອນ. ກໍຊິເບິ່ງນິໄສໃຈຄໍກັນເນາະ. ໂດຍ. ຖ້າເກີດວ່າເອົາກັນໄປປຸບປັບແລ້ວບັດ ຢ້ານມັນເປັນແນວນີ້ນະ. ແມ່ນ. ຈັກໜ້ອຍບັດຊິ ເອົາກັນໄປເພິ່ນ ເອົາກັນໄປ ເຮົາກໍຄຸຍກັນແປັບດຽວ ເອົາກັນໄປເພິ່ນ ມາຮູ້ຈັກນິໄສກັນນຳຫຼັງບັດ ນັ້ນແຫຼະ ອອກລາຍໃສ່ກັນແລ້ວເບາະແນວນີ້. ໂດຍ ໄປແລ້ວແມ່ບາດນີ້ ແຍກທາງກັນອີກຄືເກົ່າຫັ້ນນະ. ແມ່ນ. ກໍແມ່ນແຫຼະພີ່ນ້ອງເອີຍ ອັນນີ້ມັນກະເປັນອີກເຫດຜົນໜຶ່ງຫັ້ນນະ ສຳລັບຄົນທີ່ວ່າ ການທີ່ເຮົາຊິມາໃຊ້ຊີວິດຄູ່ກັນຫັ້ນນະ ມັນກໍຕ້ອງສຶກສາກັນໄປກ່ອນ ຄົບກັນໄປກ່ອນ ໂດຍ ປີໜຶ່ງສອງປີ ຫຼືວ່າເທົ່າໃດກໍຕາມແຕ່ ແລ້ວແຕ່ ເຮົາໝັ້ນໃຈແລ້ວ ແມ່ນ ຫຍັງປະມານນີ້ ແຕ່ງບາດນີ້ນະ ກ່ອນຊິແຕ່ງກັບເຂົາແນວນີ້. ເພາະວ່າສັງຄົມຄຸມື້ນີ້ມັນຢາກເປັນແນວນັ້ນເດ້ ຢູ່ໃສຄືກັນ. ຄະແນນເວົ້າພື້ນຢູ່ເມືອງໄທນີ້ແຮ່ງ ເພິ່ນຄົບກັນເປັນປີສອງປີແນວນີ້ 3 ປີແນວນີ້ ຄັນໂອເຄ ຄິດວ່າໄປນຳກັນໄດ້ ຊິຍ່າງໄປນຳກັນຕໍ່ນີ້ນະ ກໍຈັ່ງຕົກລົງແຕ່ງງານຫັ້ນນະ ຖືກຕ້ອງຕາມກົດໝາຍ ເປັນສາມີພັນລະຍາ ບາດນີ້ຢ່າງຖືກຕ້ອງ. ແມ່ນ. ເຈົ້າບໍ່ໄດ້ໄປທຳງານເລີຍບໍ່? ກໍວ່າຊິໄປຢູ່ຫັ້ນແຫຼະນີ້. ຄຸມື້ນີ້ເຈົ້າເຮັດຫຍັງສາວດາວ? ຄຸມື້ນີ້ບໍ່ໄດ້ເຮັດຫຍັງ ຕັ້ງແຕ່ມາແຕ່ນັ້ນນີ້ ມາດຳ ມາກ່ຽວເຂົ້າເມື່ອກີ້ນີ້. ອໍ ກໍບໍ່ໄດ້ເຮັດຫຍັງ ກໍຢູ່ບ້ານຊື່ໆ. ເຈົ້າຍັງຢາກໄປເຮັດງານຢູ່? ກະວ່າຊິໄປຫັ້ນແຫຼະ ຄັນບໍ່ໄປເພິ່ນກະບໍ່ ບ້ານເຮົາກໍບໍ່ຮູ້ວ່າຊິຫາຫຍັງຫັ້ນ. ອໍ ກໍຄິດວ່າຢາກໄປ. ເອົ້າ ຄັນມີຄົນມາຊັບພອດດູແລເທກແຄເຈົ້ານີ້ເດ້? ກໍຊິຢູ່ນຳພໍ່ນຳແມ່. ຊິຢູ່ນຳພໍ່ນຳແມ່. ແມ່ນ ເພາະວ່າພໍ່ແມ່ກໍບໍ່ມີໃຜຢູ່ນຳເດ້ ເພາະວ່າເຂົາເອື້ອຍເຂົາເຈົ້າກໍໄປໝົດ. ຈັກໜ້ອຍເອື້ອຍກໍໄປເບິດເນາະ. ແມ່ນ ຈັກໜ້ອຍເອື້ອຍກໍໄປ. ເອົາ ສົມມຸດວ່າໄປເບິດນີ້ ໃຜຢູ່ນຳພໍ່ນຳແມ່? ບໍ່ມີ. ລູກສາວເພິ່ນສີ່ຄົນນີ້ ຄັນໄປນີ້ໄປເບິດເລີຍຕິ? ແມ່ນ. ເພາະວ່າໃຜກໍຕ້ອງຫາຂອງໃຜຂອງມັນ. ໂອ້ ແມ່ນໆ ເຂົ້າໃຈ. ໂດຍ. ມັນຕ້ອງເປັນແນວນັ້ນເນາະ. ໂດຍ. ໃຜກໍຕ້ອງຫາຂອງໃຜຂອງມັນຫັ້ນນະ. ຄັນເຮົາຊິໄປແບບອາໄສແບບວ່າຄອຍຖ້າໃຊ້ ມັນກໍບໍ່ແມ່ນເດ້. ກໍບໍ່ແມ່ນ. ຄືເຈົ້ານີ້ກໍຕ້ອງຢາກມີແນວຢາກໄດ້ຂອງເຈົ້າ. ແມ່ນ ເຮົາກໍມີແນວຢາກໄດ້ຂອງເຮົາ ເຮົາກໍຢາກຕ້ອງໄປຫາເງິນມາອັນນັ້ນຂອງເຮົາ ມາເສີມອາຊີບຂອງເຮົາ. ແມ່ນ. ເຈົ້າຢາກເຮັດຫຍັງຊະ? ເຮົາຢາກ ເຮົາຢາກຮຽນແຕ່ງໜ້າ. ອາຊີບເຈົ້າ ໂອ້ ຢາກເປັນຊ່າງແຕ່ງໜ້າເນາະ. ແມ່ນ ຢາກເປັນຊ່າງແຕ່ງໜ້າ. ເຄີຍຮຽນບໍ່? ເຄີຍຮຽນດ້ານນີ້ບໍ່? ບໍ່ເຄີຍຮຽນ ແຕ່ວ່າເປັນຄົນທີ່ມັກແຕ່ງໜ້າ ກໍເລີຍແບບວ່າຢາກໄປທາງນີ້ຫຼາຍກວ່າ. ໂດຍ ຄັນວ່າມີທຶນມີຫຍັງນີ້ຢາກໄປແບບນີ້ເນາະ. ໂດຍ ແມ່ນ. ໃຊ້ເງິນຫຼາຍບໍ່? ກໍບໍ່ຫຼາຍປານໃດດອກ. ແບບເຮົາຮຽນຈົບນີ້ນະ ແບບເຮົາຮຽນຈົບໄປຮຽນມານີ້. ຮຽນຈົບໄປຮຽນມານີ້ບໍ? ກໍເຫັນເຂົາເຈົ້າໄປຮຽນກໍຕົກຢູ່ປະມານແສນ. ເຈົ້າເຄີຍລອງແບບວ່າຖາມໆເກີ່ນໆເບິ່ງແລ້ວບໍ່? ເຄີຍຖາມນ້ອງເຂົາເຈົ້າ ຕອນເຂົາເຈົ້າຮຽນ. ຮຽນດົນບໍ່? ໃຊ້ເວລາປະມານຈັກເດືອນຈັກປີ? ໃຊ້ເວລາ ຈັ່ງຈົບຫຼັກສູດ. ມັນແລ້ວແຕ່ເຮົາເດ້ອັນນີ້. ຖ້າເຮົາເປັນໄວກະ ເຮົາກໍຊິອັນນັ້ນໄວ ເຮົາກໍຊິຈົບໄວ. ມັນບໍ່ແມ່ນວ່າເປັນແບບອັນນັ້ນຫັ້ນນະ ເຮົາບໍ່ໄດ້ໄປຮຽນນຳຊ່າງທີ່ແບບວ່າອັນນັ້ນອີ່ຫຼີຫັ້ນນະ. ເຮົາແຄ່ແບບໄປຮຽນນຳແບບເຂົາເຈົ້າແບບປົກກະຕິ. ຖ້າແບບເຮົາມີຄວາມຮູ້ໄວ ເຮົາກໍອັນນັ້ນໄດ້ເລີຍຫັ້ນນະ. ໝາຍເຖິງວ່າຄັນໄປຮຽນຢູ່ແບບຊ່າງອັນນັ້ນເລີຍ ມັນກໍຊິດົນ. ມັນດົນເນາະ. ແມ່ນ ມັນດົນ ແລ້ວມັນກໍຕ້ອງຊິເສຫຼາຍກວ່າເກົ່າອີກ. ແມ່ນໆ ແບບໄປຕາມຫຼັກສູດເຂົາຫັ້ນນະ. ແມ່ນ ຖ້າເປັນຕາມຫຼັກສູດກໍຕ້ອງເສຫຼາຍກວ່ານັ້ນອີກ. ໂດຍໄປຮຽນເອົາຕາມແບບວ່າຄວາມສາມາດເຮົາຊະ. ແມ່ນ ເຮົາຂໍເລີຍແບບ ຂໍແຄ່ໄປຮຽນຕາມຄວາມສາມາດເຮົາຊື່ກໍພໍແລ້ວ. ເຂົ້າໃຈໄວກໍເປັນໄວແນວນີ້ເນາະ. ໂດຍ. ເກັ່ງໄວຫັ້ນນະ. ແລ້ວເຮົາກໍມັກທາງນີ້ແດ່ ເຮົາກໍເລີຍຄິດວ່າ ໄປຮຽນນີ້ກໍໜ້າຊິພໍໄດ້ແຫຼະ ແລ້ວກໍມາເສີມແຕ່ງເອົາແດ່. ເພາະວ່າເຮົາກໍມັກດ້ານນີ້ແດ່ ໜ້າຊິນັ້ນໄວ. ໂດຍ. ຄ່າໃຊ້ຈ່າຍແຕ່ລະເດືອນນີ້ຫຼາຍບໍ່ ສາວດາວ? ຜູ້ສາວໂສດຄືເຈົ້າຫັ້ນນະ ໃຊ້ປະມານເທົ່າໃດ ເດືອນເທົ່າໃດ ຈັ່ງຊິພໍໃຊ້ຫັ້ນນະ? ກໍຫຼາຍຢູ່. ປະມານຈັກລ້ານ? ເກີ່ນໆເບິ່ງດູຫາ ກໍເອົາຄ່າວໆຈັກໜ້ອຍໜຶ່ງ. ປະມານເດືອນໜຶ່ງ. ໂດຍ ເດືອນໜຶ່ງກໍໜ້າຊິຕົກຢູ່ປະມານ 5-6 ລ້ານນີ້ແຫຼະ ເພາະວ່າຕ້ອງຈ່າຍຄ່ານັ້ນຄ່ານີ້ໃຫ້ແດ່. ປະມານໝື່ນພຸ້ນແຫຼະເນາະ. ໂດຍ ໝື່ນກວ່າ. ແມ່ນ ແມ່ນແຫຼະພີ່ນ້ອງ ຜູ້ສາວໂສດນີ້ລາວກໍແນວໃດມັນຈົບມັນງາມ ໂອ້ ລາວກໍຊິຊື້ມາຕົບມາແຕ່ງເນາະ. ຄົນເຮົາເນາະ ມັນກໍງາມຍ້ອນແຕ່ງນະ. ແມ່ນ ແລ້ວເຮົາເປັນຄົນທີ່ມັກແຕ່ງແດ່ ມັນກໍຕ້ອງອັນນັ້ນແດ່ແຫຼະ ມັນກໍຊິເບິດຫຼາຍແດ່. ແມ່ນ. ແຕ່ຖ້າແບບເຮົາຄົນດຽວກໍຊິບໍ່ເບິດຫຼາຍ ແຕ່ວ່າພໍ່ແມ່ນຳອີກເດ້. ໂດຍ. ຕ້ອງຊື້ນັ້ນຊື້ນີ້ໃຫ້ພໍ່ໃຫ້ແມ່ນຳ. ແມ່ນ. ມັນກໍເລີຍແບບຄູນເຂົ້າໄປອີກ. ແມ່ນໆ ວ່າພື້ນຜູ້ຍິງນີ້ ກວ່າ ອັນນີ້ບໍ່ແມ່ນວ່າດູຖູກຜູ້ຍິງພີ່ນ້ອງ ເວົ້າຕົງໆ ບາງຄົນຜູ້ເພິ່ນມັກແຕ່ງນີ້ນະ. ແມ່ນ. ກວ່າຊິມີຄອບມີຄົວນີ້ເບິດໄປຫຼາຍ ຫຼາຍແຮງ. ເຄື່ອງສຳອົງສຳອາງນີ້ ບາງທີແບບໄປແຕ່ງມີຄອບຄົວແລ້ວ ຄ່າສິນສອດຍັງບໍ່ພໍ ຄ່າເຄື່ອງສຳອາງ. ອັນນີ້ແຫຼະ. ຂາດທຶນເດ້ພີ່ນ້ອງ ບາງທີກໍດີ ແບບນັ້ນກໍມີຫັ້ນນະ. ອັນນີ້ວ່າພື້ນຜູ້ມັກແຕ່ງເດ້ ຜູ້ທີ່ເຂົາມັກສວຍມັກງາມຫັ້ນນະ. ແມ່ນ. ບາງຄົນເຂົາກໍແຕ່ງແບບບ້ານໆໄປແລ້ວກໍແລ້ວ. ຜູ້ແຕ່ງກັບບໍ່ແຕ່ງມັນກໍງາມໄປຄົນລະແບບພີ່ນ້ອງເອີຍ. ເປັນກຳລັງໃຈໃຫ້ທາງສາວໂສດເພິ່ນເນາະພີ່ນ້ອງເນາະ. ກໍຄືຂໍ້ມູນການຕິດຕໍ່ເຈົ້ານະ ມີທາງໃດແດ່? ເຈົ້າສະດວກທາງໃດແດ່? ລາຍ. ທາງລາຍ. ໂອ້ ເຟສບໍ່ມີບໍ່? ເຟສກໍມີຢູ່. ໃຊ່ລະ ດຽວຂ້ອຍຊິເອົາເງິນໃຫ້ກ່ອນ ໄປຊື້ນ້ຳຊື້ໃນກິນ ຊື້ບັດເຕີມເງິນເດ້. ອັນນີ້ເປັນເງິນແບບວ່າຜູ້ຫຼັກຜູ້ໃຫຍ່ຄອຍສະປອນເຊີ ຄອຍສະໜັບສະໜູນມາ. ສາວລາວທີ່ຂ້ອຍໄປສຳພາດນີ້ ເພິ່ນໃຫ້ສະໜັບສະໜູນເຂົາ ເພິ່ນວ່າ ຄັນວ່າຊິໃຫ້ໂຕຂ້ອຍເອງ ຂ້ອຍກໍບໍ່ມີໄປສະໜັບສະໜູນ. ອັນນີ້ເງິນສະປອນເຊີ. ຂອບໃຈເດີ ເນາະ. ເອົາໄປຊື້ບັດເຕີມເງິນ ຫຼືວ່າຊື້ນ້ຳຊື້ໃນເລັກໆນ້ອຍໆ ພີ່ນ້ອງເອີຍ. ກະເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ ຂໍໃຫ້ເພິ່ນສົມຮັກສົມຫວັງ ແລ້ວກະໄດ້ເຈີຄົນທີ່ຮັກຈິງ ແລະກະຮັກແທ້ ຄົນທີ່ຈະເຂົ້າມາດູແລ ແລະກະເທກແຄລາວນະ. ສ່ວນວ່າເລື່ອງໄປທຳການທຳງານນີ້ ເຈົ້າກໍເຄີຍປ່ຽນງານດຸບໍ່? ປ່ຽນດຸຢູ່. ງານຫຼັກໆນີ້ເຈົ້າມັກເຮັດຫຍັງ? ຄັນເຈົ້າໄປ ເຈົ້າໄປເສີມສວຍບໍ່? ໄປແຕ່ງໜ້າເປັນລູກມືເຂົາບໍ່? ເຄີຍຢູ່ເທື່ອໜຶ່ງ ແຕ່ວ່າມັນເຂົ້າຍາກແບບເນີ້ຍ. ເຂົາຊິຮັບແຕ່ຄົນທີ່ມີບັດແຮງງານນີ້. ໂອ້ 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 ໂອ້. ແມ່ນ. ເຈົ້ານະຮຽນຈົບຫ້ອງໃດ? ສາວດາວຈົບ ມ.ໃດ? ຈົບ ມ.7. ຈົບ ມ.7 ເລີຍເນາະ. ໂດຍ. ຈົບ ມ.7 ພີ່ນ້ອງເອີຍ ກໍຖືວ່າກໍມີຄວາມຮູ້ຢູ່ຫັ້ນນະເນາະ ຄືຊິບໍ່ຖືກຫຼອກຖືກຕົວະງ່າຍໆດອກ. ໂດຍ. ມັກຄົນງ່າຍຢູ່ບໍ່ນີ້? ແຕ່ຖ້າ ເຊື່ອຄົນງ່າຍຢູ່ບໍ່? ເຊື່ອຄົນງ່າຍ. ເປັນຫຍັງຄືຊິເຊື່ອເຂົາງ່າຍແທ້? ເອົ້າ ເຂົາເວົ້າດີໜ້ອຍໜຶ່ງກໍເຊື່ອແລ້ວເນາະ. ສົມມຸດວ່າເຂົາມາເວົ້າວ່າ ໂອ້ຍ ຂ້ອຍມັກເຈົ້າເດ້ນ້ອງດາວເອີຍ ສາວດາວເອີຍ ເຈົ້າກໍຊິເຊື່ອເຂົາແຫຼະຕິ? ຄັນອັນນີ້ ຄັນວ່າເພິ່ນມາມັກບໍ ກໍ ຂ້ອຍມັກເຈົ້າເດ້ ເຈົ້າຊິເຮັດແນວໃດຂ້ອຍຈັ່ງຊິໄດ້ໃຈເຈົ້າ ຊິໄດ້ຄອງໃຈເຈົ້ານີ້ ເຈົ້າຊິໃຫ້ຂ້ອຍເຮັດຈັ່ງໃດແນວນີ້ຫັ້ນນະ? ອັນດັບແລກເລີຍ ເຈົ້າຊິໃຫ້ຂ້ອຍເຮັດຈັ່ງໃດແບບນີ້? ເຈົ້າເຈີຄຳຖາມແບບນີ້ ເຈົ້າຊິຕອບວ່າຈັ່ງໃດ? ຈັ່ງຊິຊະນະໃຈເຈົ້າ ຄອງໃຈເຈົ້າ ໃຫ້ຂ້ອຍພິສູດໂຕຈັ່ງໃດ ຈັ່ງວ່າຂ້ອຍຊິສາມາດດູແລເຈົ້າໄດ້? ສົ່ງຮຽນໃຫ້ຈົບ. ສົ່ງຮຽນໃຫ້ຈົບ. ຮຽນຫຍັງ? ຮຽນຊ່າງນີ້ບໍ່? ຮຽນຊ່າງນີ້ແຫຼະ. ອໍ ຮຽນຊ່າງໃຫ້ຈົບລາວວ່າ. ໂດຍ. ຮັກ ໂອ້ ກໍແພງສົມຄວນເນາະ ແພງສົມຄວນໃດ໋. ແມ່ນ ແພງ. ຄັນແມ່ນຈົບມານີ້ ມັນຕ້ອງໄປເປີດຮ້ານ ຕັ້ງຮ້ານຢູ່ນີ້ກໍໃຊ້ເງິນທຶນຕົງນີ້ອີກເນາະ. ແມ່ນ ມັນ ຄັນເຈົ້າຊິມາເຮັດແທນນີ້ ມັນຊິໄດ້ບໍ່ເຈົ້າວ່າ? ໄດ້ ທຸກມື້ນີ້ເຮົາບໍ່ຈຳເປັນຕ້ອງເປີດກໍໄດ້ ຂໍແຕ່ແບບເຂົາຮູ້ຈັກເຮົາ ເຮົາກໍໄປຕາມງານໄດ້. ອອກງານນອກງານໃນໄດ້ເບິດນີ້ບໍ່? ແມ່ນ. ຄັນເຂົາໃຫ້ເຮົາໄປແຕ່ງຢູ່ເຮືອນເຂົາ ເຮົາກໍໄປແບບນີ້ບໍ່? ແມ່ນ. ໂອ້ ທຸກມື້ນີ້ສ່ວນຫຼາຍເຂົາເຈົ້າກໍມີແຕ່ແບບນັ້ນແຫຼະ. ອໍ ແບບວ່ານັ້ນ. ຄືຊ່ວງນີ້ກໍ ໂອ້ຍ ງານຫຼາຍເດ້ເນາະ. ແມ່ນ ຄັນເຮົາມີ ບ້ານເຮົາ ແບບເຮົາເປັນແບບອັນ ແບບເປັນຊ່າງແຕ່ງນີ້ນະ. ແມ່ນ ມັນມີງານເດ້ຊ່ວງນີ້ ຈັກໜ້ອຍງານແຕ່ງ ງານນັ້ນງານນີ້ຫັ້ນນະ. ຄືເອື້ອຍເຮົາຊິໄປ ບາງທີເຮົາກໍຍັງແຕ່ງໃຫ້ເຂົາເອື້ອຍເຮົາແບບນີ້ຫັ້ນນະ. ມັນບໍ່ຈຳເປັນຕ້ອງມີຮ້ານກໍໄດ້ ຖ້າເຮົາມີທຶນແລ້ວເຮົາຈຶ່ງມາເປີດຮ້ານເລີຍກໍໄດ້. ໂອ້. ຖ້າເຮົາມີທຶນຫຼາຍແລ້ວເຮົາຈຶ່ງມາເປີດຮ້ານ ໃນເມື່ອແບບອັນນີ້ເຮົາພໍ ແຕ່ເຮົາໄປຮຽນ ເຮົາກໍໄປຮຽນມາກ່ອນ ແລ້ວກໍສະສົມເອົາເທື່ອເລັກເທື່ອນ້ອຍ ຄືເຮົາໄປແຕ່ງໃຫ້ຄົນອື່ນ. ໂດຍ. ເພາະວ່າທຸກມື້ນີ້ມັນໄປແບບນັ້ນກັນຢູ່ແລ້ວ. ໂດຍ. ແມ່ນໆ ກໍແມ່ນຄວາມລາວແຫຼະພີ່ນ້ອງເອີຍ. ກໍຄືຊິບໍ່ມີຫຍັງພີ່ນ້ອງເອີຍເນາະ ເຮົາກໍຄືຊິໄດ້ຈົບຄລິບ ແລ້ວກໍລົບກວນນ້ອງເພິ່ນໄວ້ສ່ຳ. ເຈົ້າບໍ່ໄດ້ຫຼິ້ນ WhatsApp ບໍ່? ຫຼິ້ນ. ຫຼິ້ນຄືກັນ? ໂດຍ ຫຼິ້ນ. ເອົາ WhatsApp ກັບ LINE ເນາະ ໄດ້ບໍ່? ໂດຍ. ຂໍ້ມູນການຕິດຕໍ່ທັງແອັບທັງ LINE ຕິດຕໍ່ມາພີ່ນ້ອງເອີຍ ຄັນວ່າໃຜຢາກໂທໂດຍຕົງເລີຍກໍໄດ້. ໂດຍ. ຄັນເວລາແບບວ່າຜູ້ບ່າວໂທມານີ້ ຊ່ວງເວລາໃດແດ່ທີ່ວ່າເຈົ້າວ່າງຫັ້ນນະ ມີເວລາວ່າງ? ຊ່ວງວ່າງກໍຊິມີຕອນເຊົ້າ ແລ້ວກໍຕອນແລງໆ. ມື້ນີ້ຊິໄປໃສຢູ່ບໍ່ນີ້? ມື້ນີ້ບໍ່ໄດ້ໄປໃສດອກ ຂຶ້ນມາໃສ່ບາດແລ້ວກໍຊິນອນ. ໂອ້. ບໍ່ໄດ້ໄປໃສ. ມັນບໍ່ເປັນຕາໄປທາງໃດດອກ ດຽວນີ້ ແມ່ນ ຂ້ອຍວ່າຄັນໜາວໆແບບນີ້ຫັ້ນນະ. ໜາວແຮງ. ມັນຕ້ອງເກັບໂຕຢູ່ໃນເຮືອນ ບໍ່ເປັນຕາໄປຫຼິ້ນໄປທ່ຽວທາງໃດດອກພີ່ນ້ອງເອີຍ. ໂດຍ. ກໍຕາມເລີຍເດີພີ່ນ້ອງເດີເນາະ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມກໍຖືກອົກຖືກໃຈ ສົນອົກສົນໃຈ ຄິດວ່າເຈົ້າຂອງນີ້ຢູ່ໃນກົດເກນທີ່ນ້ອງເພິ່ນຕັ້ງໄວ້ວາງໄວ້ຫັ້ນນະ ອາຍຸປະມານ 38 ຮອດ 65 ປີ ພີ່ນ້ອງເອີຍເນາະ ເປັນໜຸ່ມລາວໜຸ່ມໄທກໍໄດ້ເນາະ ຮ້າງກໍມັກໄດ້ເບິດ ແລ້ວກໍສິ່ງສຳຄັນກໍຄືຂໍໃຫ້ເປັນຄົນທີ່ວ່າໃຈດີ ແລ້ວກໍຈິງໃຈ